ສະບາຍດີທຸກຄົນ ເຕືອນໄພກັນເດີທຸກຄົນ ນຸ່ງເສື້ອຜິດອາດຕິດຄຸກໄດ້ເນາະ. ຫ້າມນຸ່ງເສື້ອທີ່ມີໂລໂກ້ເປັນທຸງຊາດອາເມລິກາ ແລະ ມີໂຕນົກອິນຊີບິນຢູ່ທາງກາງ ຖືວ່າຜິດກົດໝາຍ ຖືກຈັບໄດ້ ເພາະມັນເປັນການສະໜັບສະໜູນຄວາມຮຸນແຮງຄາດຕະກອນທີ່ຍິງຢູ່ໃນລັດຢູທາ ທີ່ເປັນຂ່າວໃຫຍ່ຂອງອາເມລິກາເນາະ. ໃຫ້ເຊບຕົວເອງ ຫ້າມນຸ່ງເສື້ອແບບນັ້ນເດັດຂາດເນາະ. ບໍ່ຢາກເວົ້າປານໃດໃນຂ່າວນີ້ ເພາະເປັນເລື່ອງໃຫຍ່ທີ່ໃກ້ໂຕຫຼາຍເນາະ. ແລ້ວມັນເປັນເລື່ອງຄວາມຂັດແຍ່ງກັນ ຂັດແຍ່ງອັນໃຫຍ່ເລີຍລະ. ເຮົາກັບບໍ່ເປັນກາງ ບໍ່ເປັນພັກເປັນພວກ ໃຜເປັນນາຍຕົວເອງ ເຊບຕີ້ຊີວິດຕົວເອງ ແລະ ຄົນໃກ້ໂຕໃຫ້ປອດໄພເນາະ. ຈຶ່ງບໍ່ຄ່ອຍຢາກເວົ້າເລື່ອງນີ້ ມັນເປັນເລື່ອງທີ່ລະອຽດອ່ອນເນາະ. ເຕືອນໄພກັນເນາະ ຫ້າມນຸ່ງເສື້ອທີ່ມີໂລໂກ້ເປັນທຸງຊາດອາເມລິກາ ແລະກະນົກອິນຊີບິນຢູ່ ມັນຖືເປັນການສະໜັບສະໜູນຄວາມຮຸນແຮງ ຄວາມແຕກແຍກເນາະ. ເພິ່ງມີສະຕິລະວັງໂຕກັນເດີທຸກຄົນເດີ.